ພິທີສະເຫຼີມສະຫຼອງຄົບຮອບ 50 ປີແຫ່ງການເປັນຄູ່ຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດກອງທຶນສຳລັບປະຊາກອນ ຫຼື UNFPA ປະຈຳລາວ ພາຍໃຕ້ຄຳຂວັນ 50 ປີແຫ່ງການເປັນຄູ່ຮ່ວມມືເພື່ອປະຊາຊົນ, ສິດທິ ແລະ ສຸຂະພາບໃນລາວ. ການສະເຫຼີມສະຫຼອງຄົບຮອບ 50 ປີແຫ່ງການເປັນຄູ່ຮ່ວມມືລະຫວ່າງລາວ ແລະ ອົງການສະຫະປະຊາຊາດກອງທຶນສຳລັບປະຊາກອນປະຈຳລາວ ໃຫ້ກຽດເຂົ້າຮ່ວມໂດຍທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ມີການນຳຂັ້ນສູງຈາກບັນດາກະຊວງ, ຜູ້ຕາງໜ້າຈາກຂະແໜງການຂອງລັດ, ບັນດາທ່ານເອກອັກຄະລັດຖະທູດປະຈຳລາວ, ຜູ້ຕາງໜ້າອົງການເຄືອຂ່າຍສະຫະປະຊາຊາດ, ອົງການຈັດຕັ້ງສາກົນ ແລະ ອົງການຈັດຕັ້ງທາງສັງຄົມ. ງານສະເຫຼີມສະຫຼອງຄັ້ງນີ້ເພື່ອຫວນຄືນການຮ່ວມມືອັນຍາວນານລະຫວ່າງລັດຖະບານລາວ ແລະ ອົງການ UNFPA ຕະຫຼອດໄລຍະຫ້າທົດສະວັດແຫ່ງການເປັນຄູ່ຮ່ວມມື ແລະ ສົ່ງເສີມການພັດທະນາໃນຂົງເຂດດ້ານສຸຂະພາບທາງເພດ, ສຸຂະພາບຈະເລີນພັນ, ສຸຂະພາບແມ່ ແລະ ເດັກ, ການເສີມສ້າງຄວາມເຂັ້ມແຂງໃຫ້ໄວໜຸ່ມ, ຄວາມສະເໝີພາບຍິງຊາຍ ແລະ ການພັດທະນາລະບົບຂໍ້ມູນດ້ານປະຊາກອນ ແລະ ການພັດທະນາແບບຍືນຍົງແຫ່ງຊາດ. ທ່ານ ທອງສະຫວັນ ພົມວິຫານ ໄດ້ໃຫ້ກຽດກ່າວເປີດພິທີ ໂດຍຍົກໃຫ້ເຫັນຜົນສຳເລັດອັນພົ້ນເດັ່ນໃນໄລຍະຜ່ານມາ, ໂດຍສະເພາະຜົນສຳເລັດດ້ານວຽກງານປະຊາກອນ, ສົ່ງເສີມການສຶກສາ ແລະ ປັບປຸງດ້ານສາທາລະນະສຸກ, ລ້ວນແຕ່ເປັນການປະກອບສ່ວນຈັດຕັ້ງປະຕິບັດຕາມແຜນບຸລິມະສິດແຫ່ງຊາດເພື່ອການພັດທະນາຄູ່ຂະແໜງການ ກັບການຈັດຕັ້ງປະຕິບັດຕາມແຜນປະຕິບັດງານຂອງກອງປະຊຸມສາກົນວ່າດ້ວຍປະຊາກອນ ແລະ ການພັດທະນາ ແລະ ເປົ້າໝາຍການພັດທະນາທີ່ຍືນຍົງໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມນີ້ ທ່ານຮອງນາຍົກລັດຖະມົນຕີຍັງໄດ້ໃຫ້ຄຳໝາຍໝັ້ນໃນການບັນລຸຄາດໝາຍຮ່ວມກັນ, ໂດຍສະເພາະສູ້ຊົນໃຫ້ສາມາດບັນລຸໄດ້ອັດຕາການເສຍຊີວິດຂອງແມ່ຫຼຸດລົງຕ່ຳກວ່າ 70 ກໍລະນີ ຕໍ່ການເກີດເດັກທີ່ມີຊີວິດ 100,000 ຄົນ ພາຍໃນປີ 2030. ຄຽງຄູ່ກັນນີ້, ໃນໄລຍະທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ພວມກ້າວເຂົ້າສູ່ບັ້ນສຳຄັນຂອງການຫັນປ່ຽນດ້ານປະຊາກອນ, ຈຶ່ງຮຽກຮ້ອງໃຫ້ເອົາໃຈໃສ່ການພັດທະນາດ້ານການສຶກສາ, ສາທາລະນະສຸກ, ການພັດທະນາສີມືແຮງງານ ເພື່ອໂອກາດໃນການຈ້າງງານທີ່ມີຄຸນນະພາບ ແລະ ເສີມສ້າງທັກສະໃຫ້ແກ່ໄວໜຸ່ມ, ພ້ອມທັງໝູນໃຊ້ທ່າແຮງທາງດ້ານປະຊາກອນ ໃນການກ້າວໄປສູ່ເປົ້າໝາຍການພັດທະນາ ແລະ ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ໂອກາດນີ້ ທ່ານ ບັກໂຮເດຍ ເບີຄາໂນບ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ ໄດ້ມີຄຳເຫັນເນັ້ນຢ້ຳເຖິງຄວາມສຳຄັນຂອງການພັດທະນາທີ່ຖືເອົາປະຊາຊົນເປັນໃຈກາງ, ເຊິ່ງອົງການ UNFPA ໄດ້ປະກອບສ່ວນຊ່ວຍເຫຼືອລາວ ເປັນຕົ້ນ ການປັບປຸງນະໂຍບາຍ ແລະ ກົນໄກການປະສານງານ, ການເຊື່ອມສານການປ່ຽນແປງທາງດ້ານປະຊາກອນ ກໍຄືການຮວບຮວມຂໍ້ມູນສຳມະໂນຄົວ ແລະ ທີ່ຢູ່ອາໄສແບບດິຈິຕອນເຕັມຮູບແບບ, ເຊິ່ງເປັນຂໍ້ມູນສຳຄັນໃນການກຳນົດນະໂຍບາຍການຈັດສັນຊັບພະຍາກອນ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ເພື່ອຮັບປະກັນວ່າທຸກຄົນສາມາດກ້າວໄປພ້ອມກັນ ແລະ ສືບຕໍ່ຮັດແໜ້ນສາຍພົວພັນ ແລະ ທັງເປັນຄູ່ຮ່ວມງານເພື່ອອະນາຄົດຢ່າງຮອບດ້ານ ແລະ ຍືນຍົງໃນຊຸມປີຕໍ່ໄປ.